ນ້ຳຕົກເດີນີ້ເດີ ທຳມະຊາດເລີຍ. ນີ້ກໍຄືເປັນອີກແຫຼ່ງທ່ອງທ່ຽວໜຶ່ງເນາະ ຂອງເມືອງຮົ່ມເຮົາ ຄືຕາດ ເຂົາເອີ້ນຕາດຜາເຈເລເນາະ. ຍາມນີ້ຈະເປັນຍາມຝົນ ຈະເຮັດໃຫ້ນ້ຳຂຸ້ນ ເພາະວ່າການຊອດເຈື່ອນຂອງດິນນັ້ນ ມັນຈະມາປົນກັບນ້ຳ ເລີຍເຮັດໃຫ້ນ້ຳຂຸ້ນເນາະ. ຖືວ່າກໍເປັນອີກສະຖານທີ່ໜຶ່ງທີ່ວ່າເປັນເອກະລັກຂອງເມືອງຮົ່ມເຮົາ. ສວຍງາມອີ່ຫຼີເດ້. ສະນັ້ນ ພໍ່ແມ່ປະຊາຊົນ ອ້າຍເອື້ອຍນ້ອງທຸກທ່ານທີ່ຕ້ອງການຈະມາຢ້ຽມຢາມເມືອງຮົ່ມເຮົາ ຂໍເຊີນເລີຍເນາະ ເປັນອີກສະຖານທີ່ທ່ອງທ່ຽວໜຶ່ງທີ່ສວຍງາມອີ່ຫຼີ. ທາງລົດເຮົາຮອດເລີຍເນາະ ເຂົາເຈົ້າແປງທາງ ການໄປມາກໍສະດວກໄປຫຼາຍແລ້ວເນາະ ນີ້ເນາະ ເປັນແຫຼ່ງນ້ຳຕົກ. ສວຍງາມ ສວຍງາມ. ນີ້ກໍເປັນອີກມຸມໜຶ່ງ ເຫັນແຈ້ງຢູ່ເນາະ ມຸມນີ້ເນາະ ຊັດເຈນເລີຍນີ້. ດຽວຊິຄ່ອຍຊູມໃຫ້ເບິ່ງເນາະ. ນີ້ເລີຍ ມັນຢູ່ໄກ ມັນຈະບໍ່ເຫັນຊັດປານໃດເນາະ ຂໍອະໄພຫຼາຍ. ເຫັນເປັນນ້ຳສາຍລົງມາເລີຍເນາະ. ນີ້ກໍຈະເປັນອີກມຸມໜຶ່ງເນາະ ທີ່ເຫັນພາບທຳມະຊາດສວຍງາມ ແລ້ວກໍບັນດາເຂດອ້ອມຂ້າງ ຫຼືວ່າໝູ່ບ້ານທີ່ຢູ່ພາຍໃນເມືອງຮົ່ມເຮົາເນາະ. ເປັນມຸມໜຶ່ງເລີຍນີ້ເດີ ໝູ່ບ້ານເຮົາເຫັນໄດ້ຊັດເຈນໜ້ອຍໜຶ່ງ. ສ່ວນນີ້ເປັນສ່ວນນີ້ເນາະ ນີ້ກໍຈະເປັນສຳນັກງານເມືອງເຮົາເນາະ ທີ່ວ່າມີບາງຫ້ອງການຢູ່ຫັ້ນ. ນີ້ກໍຄືພູທີ່ຂຶ້ນຊື່ວ່າເປັນພູຜາແວກເລີຍເນາະ ແຕ່ວ່າມື້ນີ້ອາກາດໝອກປົກຈອມເລີຍບໍ່ເຫັນ. ນີ້ບັນດາໝູ່ບ້ານຂອງເຮົາ.